ເປັນວັດທີ່ຕັ້ງຢູ່ເທິງຈອມພູສະເດົາເນາະພີ່ນ້ອງເນາະ ຕັ້ງຢູ່ຈອມ ຝາກພີ່ຝາກນ້ອງອີກເດີເທື່ອໜຶ່ງເນາະ ຝາກກົດໄລກົດແຊກົດຕິດຕາມພີ່ນ້ອງເນາະ ຊ່ອງຈິມມີຂອງພວກເຮົາ. ກາບສະບາຍດີ FC ສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນທາງຝັ່ງລາວ ຫຼື ຝັ່ງໄທ ຕ່າງປະເທດເນາະ. ຖືວ່າມື້ນີ້ທາງວ່າຈິມມີເນາະ ຊ່ອງຈິມມີເຮົາໄດ້ມາຢ້ຽມຢາມເນາະ ມາທ່ຽວວັດພູສະເດົາເນາະ. ຖືວ່າວັດພູສະເດົາກໍເປັນວັດແຫ່ງໜຶ່ງທີ່ມີຄວາມສວຍງາມເນາະ ຢູ່ໃນແຂວງຈຳປາສັກເຮົາຫັ້ນແຫຼະເນາະ. ຖືວ່າຄັນເປັນພາສາໄທເນາະ ກໍເປັນຈັງຫວັດເນາະ ຈັງຫວັດ ຫຼືວ່າແຂວງເນາະ ພາສາລາວເຮົາ ແຂວງຈຳປາສັກ ເປັນວັດທີ່ມີຊື່ສຽງວ່າຊັ້ນຊະ ຂອງແຂວງຈຳປາສັກເນາະ. ມາຊົມວິວງາມໆເນາະ ນຳກັນເນາະ. ຖືວ່າມື້ນີ້ອາກາດກໍແຈ່ມໃສດີເນາະພີ່ນ້ອງເນາະ ສີຄຶ້ມໆໜ້ອຍໜຶ່ງ ຄືຝົນຊິຕົກເນາະ ແຕ່ວ່າທາງນັກທ່ອງທ່ຽວເຮົາກໍບໍ່ເຫັນຫຼາຍເນາະພີ່ນ້ອງເນາະ ມື້ນີ້ຍັງບໍ່ທັນເຫັນເນາະ. ນີ້ບັນຍາກາດໃນເຊົ້າໆເນາະ ນີ້ຈະເປັນຂັ້ນໄດ ຫຼືວ່າບັນໄດທາງຂຶ້ນເນາະພີ່ນ້ອງເນາະ ກໍຊິມີຫຼາຍຂັ້ນເນາະ ເປັນພັກ ສາມພັກໃຫຍ່ເນາະພີ່ນ້ອງເນາະ. ນີ້ເຮົາຂຶ້ນມາວິດລະພັກໜຶ່ງນີ້ເນາະ ແນມລົງໄປທາງຂ້າງລຸ່ມມັນເນາະ ເປັນວັດທີ່ສວຍງາມທີ່ຕັ້ງຢູ່ຈອມພູເນາະພີ່ນ້ອງເນາະ ຢູ່ຈອມພູສະເດົາ ກໍຖືວ່າສູງເຕີບເນາະ ສູງສົມຄວນພີ່ນ້ອງເນາະ. ຕົວນີ້ແມ່ນທາງຂຶ້ນເນາະ ທາງຂຶ້ນເນາະ ຕົວນີ້ເນາະ ພັກທີໜຶ່ງ ວິດລະພັກທີສອງນີ້ພີ່ນ້ອງ ຂຶ້ນໄປເທິງເນາະ ມີສີ່ພັກໃຫຍ່ພີ່ນ້ອງເນາະ ແນມຂຶ້ນໄປ ເປັນທາງຂຶ້ນເນາະ. ນີ້ເປັນພັກທີສອງມື້ນີ້ເນາະພີ່ນ້ອງ ເປັນພັກທີສອງເລີຍ. ສ່ວນຫຼາຍເປັນຊ່ວງສີແລງໆເນາະພີ່ນ້ອງເນາະ ຈະມີນັກທ່ອງທ່ຽວມາທ່ຽວຊົມເນາະ ບໍ່ວ່າຢູ່ທາງລາວ ຫຼືວ່າຕ່າງປະເທດທີ່ວ່າເພິ່ນມາແຂວງຈຳປາສັກ ເພິ່ນກໍມາແວ່ຊົມເນາະພີ່ນ້ອງເນາະ. ນີ້ພັກທີສອງ ຂຶ້ນໄປເລີຍເນາະພີ່ນ້ອງເນາະ. ພັກທີສອງບໍ່ທັນວິດເນາະພີ່ນ້ອງເນາະ. ມັນຈະມີຮາວເນາະ ແຕ່ວ່າມີລາວລົວເນາະພີ່ນ້ອງເນາະ ທີ່ໃຫ້ເຮົາຈັບຍ່າງຂຶ້ນເນາະ ເພາະວ່າມັນກໍຊັນແດ່ໜ້ອຍໜຶ່ງ. ດຽວເນາະພີ່ນ້ອງເນາະ ເຮົາມາຕໍ່ພັກທີສາມເນາະພີ່ນ້ອງເນາະ ເປັນພັກທີສາມເນາະ ທາງເບື້ອງເທິງຍັງມີເນາະພີ່ນ້ອງເນາະ ບັນໄດ ຫຼືວ່າຂັ້ນໄດຍັງຢູ່ເບື້ອງເທິງເນາະ. ນີ້ເປັນພັກທີສາມເນາະ ເປັນໄປໄດ້ເນາະພີ່ນ້ອງເນາະ ແຕ່ວ່ານັກທ່ອງທ່ຽວມື້ນີ້ເພິ່ນກໍບໍ່ທັນມາເນາະ. ພັກທີສາມນີ້ກໍສູງສົມຄວນເນາະພີ່ນ້ອງເນາະ ຄວາມຊັນເນາະ ເພາະວ່າເປັນບັນໄດຂຶ້ນພູເນາະ. ວິວສວຍໆເນາະພີ່ນ້ອງເນາະ ເຮົາຂຶ້ນມາຮອດພັກເທິງເນາະ ໜຸ່ມນັກທ່ອງທ່ຽວເພິ່ນກຳລັງຂຶ້ນມາພີ່ນ້ອງ ກຳລັງມີນັກທ່ອງທ່ຽວຂຶ້ນມາເນາະ ທາງລ່າງ ທາງລ່າງເນາະ ແຕ່ວ່າເພິ່ນກໍມາຕອນສີສວຍໆໜ້ອຍໜຶ່ງເນາະ ຕອນເຊົ້າເພິ່ນບໍ່ທັນໄດ້ມາເນາະ. ເອົາ ໄປໃນພັກທີສີ່ ເປັນບັນໄດທີ່ວ່າກໍຍາວສົມຄວນເນາະພີ່ນ້ອງເນາະ ມີຫຼາຍຂັ້ນເນາະ ແຕ່ວ່າກໍຊິບໍ່ຊັນຄືພັກທີສອງ ທີສາມເນາະ ຄືພັກທຳອິດຫັ້ນເນາະ. ຝາກພີ່ຝາກນ້ອງເນາະ FC ທຸກໆຄົນເນາະ ຊ່ວຍກົດໄລ ກົດແຊ ກົດຕິດຕາມເນາະ ເພື່ອສົ່ງເສີມການທ່ອງທ່ຽວຢູ່ໃນລາວເຮົາເນາະ ຫຼືວ່າຢູ່ໃນແຂວງຈຳປາສັກນີ້ເນາະ. ພຸດທະຮູບເນາະພີ່ນ້ອງເນາະ ນີ້ເນາະ. ທາງຂຶ້ນກະສວຍງາມເນາະພີ່ນ້ອງເນາະ. ຂ້ອນຂ້າງຍາວເນາະ ບັນໄດເນາະພີ່ນ້ອງເນາະ. ເຮົາຂຶ້ນມານີ້ກໍປະມານ 200-300 ແມັດ ປະມານ 300 ແມັດເນາະພີ່ນ້ອງເນາະ ຂຶ້ນມາຮອດຈອມພູ. ໃກ້ຊິສຸດຂັ້ນໄດເນາະພີ່ນ້ອງເນາະ ໃກ້ຈະສຸດບັນໄດແລ້ວ ປະມານ 200 ປາຍແມັດເນາະ ຂຶ້ນມາຮອດນີ້. ວິວງາມຫຼາຍເນາະ. ຂຶ້ນມາເຖິງຈອມພູແລ້ວພີ່ນ້ອງເນາະ ຈອມພູເນາະ ຂຶ້ນມາເຖິງວັດແລ້ວຕອນນີ້. ຖືວ່າທາງເທິງກະຊິມີນັກທ່ອງທ່ຽວເນາະ ໃນຕອນເຊົ້າ ແຕ່ວ່າກໍບໍ່ທັນຫຼາຍເນາະພີ່ນ້ອງເນາະ. ຖືວ່ານັກທ່ອງທ່ຽວເຮົາກໍກຳລັງມາ. ອັນນີ້ເນາະພີ່ນ້ອງເນາະ ຕົວນີ້ບັນຍາກາດທາງຂ້າງເທິງເນາະ ວິວກໍງາມເນາະ. ຕົວນີ້ແມ່ນພະພຸດທະຮູບ ເປັນພະປະຈຳວັນເກີດເນາະພີ່ນ້ອງເນາະ ທີ່ມີຫຼາກຫຼາຍວັນເກີດເນາະ 7 ວັນເນາະ ພີ່ນ້ອງເນາະ ມີຫຼາຍວັນເນາະພີ່ນ້ອງເນາະ. ເປັນພະພຸດທະຮູບວັນເກີດ ຖືວ່າເປັນວັດທີ່ສວຍງາມເລີຍເນາະ ໃນແຂວງຈຳປາສັກເນາະພີ່ນ້ອງເນາະ ໃນຈັງຫວັດຈຳປາສັກເນາະ. ແລະ ທາງດ້ານເທິງກໍຊິມີຮ້ານຂາຍນ້ຳດື່ມ ຂາຍອາຫານເນາະ ຂາຍອາຫານ ຂາຍນ້ຳດື່ມເນາະ. ບັນຍາກາດງາມເນາະພີ່ນ້ອງເນາະ. ມີຫຍັງກໍຊ່ວຍທັງ FC ທຸກໆຄົນເນາະ ຊ່ວຍກົດໄລ ກົດແຊ ກົດຕິດຕາມເນາະ ເພື່ອສົ່ງເສີມການທ່ອງທ່ຽວເນາະ ກໍຄືຢູ່ໃນແຂວງຈຳປາສັກຂອງພວກເຮົາເນາະ ເພື່ອໃຫ້ເອກອ້າງເນາະ ໃຫ້ສັງຄົມຮັບຮູ້ເນາະ ວັດທະໂລກຮັບຮູ້ເນາະ ເປັນແຫຼ່ງທ່ອງທ່ຽວທີ່ສວຍງາມຫັ້ນແຫຼະ ຢູ່ໃນແຂວງຈຳປາສັກເນາະ. ຝາກພີ່ຝາກນ້ອງເນາະ ກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ ສູ່ຜູ້ສູ່ຄົນເນາະ. ນີ້ຖືວ່າເປັນພະພຸດທະຮູບປະຈຳວັນເກີດເນາະພີ່ນ້ອງເນາະ ຄວາມຫຼາກຫຼາຍ. ຖືວ່າວັດນີ້ກະເປັນວັດທີ່ຕັ້ງຢູ່ເທິງຈອມພູສະເດົາເນາະພີ່ນ້ອງເນາະ ຕັ້ງຢູ່ຈອມພູສະເດົາເນາະ ວັດທີ່ສວຍງາມຫັ້ນແຫຼະເນາະ. ສະຖານທີ່ເພິ່ນກໍສວຍງາມເນາະພີ່ນ້ອງເນາະ. ຝາກພີ່ຝາກນ້ອງອີກເດີເທື່ອໜຶ່ງເນາະ ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເນາະ ຊ່ອງ ອງຈິມມີຂອງພວກເຮົາ. ງາມຫຼາຍເນາະພີ່ນ້ອງເນາະ ວິວງາມຫຼາຍ. ຕໍ່ເນາະພີ່ນ້ອງເນາະ ໄປເບິ່ງຫໍກອງຫໍຂອງເນາະພີ່ນ້ອງເນາະ ກັບບ່ອນສ່ຽງຊີ ບ່ອນສ່ຽງໂຊກເນາະ ທີ່ເພິ່ນປະດິດສະຖານຂຶ້ນມາເນາະ ຫຼືວ່າສ້າງຂຶ້ນມາເນາະ. ນີ້ຈະເປັນທາງດ້ານຫຼັງເນາະພີ່ນ້ອງເນາະ ທາງພາກເທິງເນາະ. ນີ້ຈະເປັນບ່ອນມາໄຕ້ທູບໄຕ້ທຽນເນາະພີ່ນ້ອງເນາະ ເພື່ອຂໍພອນເນາະ ຂໍໂຊກຂໍລາບເນາະ ຫຼືວ່າເປັນບ່ອນສ່ຽງຊີເນາະ ພີ່ນ້ອງເນາະ ສ່ຽງຊີ ສ່ຽງໂຊກ. ຕົວນີ້ຈະເປັນຫໍກອງເນາະພີ່ນ້ອງ ເປັນຫໍກອງເນາະ. ຕົວນີ້ບ່າວຈິມມີກໍບໍ່ຮູ້ເນາະວ່າມັນເປັນອີ່ຫຍັງເນາະພີ່ນ້ອງເນາະ ແຕ່ວ່າເປັນລັກສະນະຄື ເປັນລັກສະນະຄືສິມເນາະພີ່ນ້ອງເນາະ ເປັນສິມຈຳລອງເນາະ ເປັນສິມຈຳລອງເນາະ ແຕ່ວ່າເປັນໄມ້ທີ່ເພິ່ນສ້າງຂຶ້ນໃໝ່ໆເນາະ ຖືວ່າມີຄວາມສວຍງາມເນາະພີ່ນ້ອງເນາະ. ນີ້ບັນໄດທາງຂຶ້ນເນາະ ບັນໄດທາງຂຶ້ນ ງາມຫຼາຍເນາະພີ່ນ້ອງເນາະ. ຖືວ່າມູນຄ່າກໍຄືຊິສົມຄວນເນາະພີ່ນ້ອງເນາະ ຄືຊິແພງສົມຄວນເນາະ. ໄປຕໍ່ເນາະພີ່ນ້ອງເນາະ ຕົວນີ້ທັງເປັນທັງພາກເທິງເນາະ. ໄປຕໍ່ອີກທາງໜ້າ ເຮົາຈະມີຫຍັງເບິ່ງອີກເນາະພີ່ນ້ອງເນາະ ໄປຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ. ຖ້າວ່າ FC ທ່ານໃດເນາະ ຢາກມາທ່ຽວຊົມກໍເຊີນຊວນເນາະ FC ທຸກໆທ່ານເນາະ ທີ່ ສປປ ລາວ ເຮົາເນາະ ຢູ່ທີ່ນະຄອນປາກເຊເນາະ ແຂວງຈຳປາສັກ ຫຼືວ່າຈັງຫວັດຈຳປາສັກເນາະພີ່ນ້ອງເນາະ ມາທ່ຽວມາຊົມເນາະ. ທາງນີ້ກໍເປັນສັດທາເນາະ ທີ່ເພິ່ນບໍລິຈາກ ຫຼືວ່າສ້າງເນາະ ສ້າງວັດແຫ່ງນີ້ເນາະພີ່ນ້ອງເນາະ. ຕົວນີ້ເປັນສັດທາບໍລິຈາກ ມີຫຼາຍສົມຄວນເນາະພີ່ນ້ອງເນາະ ມີທັງພີ່ນ້ອງຝັ່ງລາວ ຝັ່ງໄທ ແລ້ວກໍທັງຕ່າງປະເທດເນາະ ທີ່ເພິ່ນຊ່ວຍບໍລິຈາກ. ອັນນີ້ເປັນລັກສະນະຄືຫໍຄອຍເນາະພີ່ນ້ອງເນາະ ບ່ອນພັກຜ່ອນເນາະ ພັກຜ່ອນສຳລັບນັກທ່ອງທ່ຽວທີ່ມາທ່ຽວ ສາມາດມາພັກຊົມໄດ້ເນາະພີ່ນ້ອງ. ສັດທາສ້າງເພິ່ນເນາະ ລະຄັງມີເຄາະພີ່ນ້ອງເນາະ. ອັນນີ້ເປັນຕູ້ບໍລິຈາກ. ນີ້ກໍເປັນບ່ອນຊົມວິວເນາະພີ່ນ້ອງເນາະ ເປັນສະຖານທີ່ຊົມວິວເນາະ. ຖືວ່າມີວິວງາມໆໃຫ້ເບິ່ງທາງເບື້ອງນັ້ນເນາະ ທາງຝັ່ງຂອງເບື້ອງນັ້ນ ທາງເບື້ອງນັ້ນກໍເປັນນະຄອນປາກເຊເນາະພີ່ນ້ອງເນາະ. ສະຖານທີ່ງາມຫຼາຍເນາະພີ່ນ້ອງເນາະ ເບິ່ງວິວນຳກັນເນາະ ວິວງາມຫຼາຍເນາະ. ນັ້ນຈະເປັນຂົວ ຫຼືວ່າສະພານເນາະ ຂ້າມລະຫວ່າງເມືອງໂພນທອງກັບນະຄອນປາກເຊເນາະ ເຊື່ອມຕໍ່ໃສ່ກັນເນາະ ເປັນຕົວເມືອງນະຄອນປາກເຊເນາະພີ່ນ້ອງເນາະ ແຂວງຈຳປາສັກເຮົາ. ເປັນວິວງາມຫຼາຍເນາະພີ່ນ້ອງເນາະ. ນີ້ຈະເປັນຮູບປັ້ນເນາະ ຮູບປັ້ນຂອງເຈົ້າແມ່ກວນອິມເນາະ ຮູບປັ້ນເຈົ້າແມ່ກວນອິມເນາະພີ່ນ້ອງເນາະ ທີ່ຊາວຈີນເຮົານັບຖືເນາະ. ທາງລາວເຮົາກໍມີສ່ວນນັບຖືຄືກັນເນາະພີ່ນ້ອງເນາະ. ກໍຈະເປັນຮູບປັ້ນຫີນອ່ອນເນາະພີ່ນ້ອງເນາະ ທີ່ເພິ່ນນຳມາຈາກ ຄືຈະແມ່ນມາຈາກ ສສ ຫວຽດນາມເນາະພີ່ນ້ອງເນາະ. ສ່ວນຫຼາຍແມ່ນທາງ ສສ ຫວຽດນາມເຮົາເປັນຜູ້ແກະສະຫຼັກຮູບປັ້ນຫີນອ່ອນເນາະພີ່ນ້ອງເນາະ. ເປັນຫີນອ່ອນເນາະພີ່ນ້ອງເນາະ ເບິ່ງໃກ້ໆ ຫີນໃສສີຂາວໆ ຫີນອ່ອນເນາະ. ມາເບິ່ງຕັ້ງທີ່ເພິ່ນແກະສະຫຼັກດ້ວຍໄມ້ເນາະພີ່ນ້ອງເນາະ ງາມໆເນາະ ທາສະແດງເກືອບ. ຕົວນີ້ເປັນໂຕະເນາະພີ່ນ້ອງເນາະ ງາມຫຼາຍເນາະ. ເປັນຮາກໄມ້ໃຫຍ່ເນາະ ຄືຊິແມ່ນຮາກໄມ້ດູ່ເນາະພີ່ນ້ອງເນາະ ງາມຫຼາຍເນາະ. ກຳລັງມີນັກທ່ອງທ່ຽວມາເນາະພີ່ນ້ອງເນາະ ເຮົາກໍເຫັນນັກທ່ອງທ່ຽວມາໜ້ອຍໜຶ່ງເນາະ ທ່ານໄປ. ກຳລັງມີນັກທ່ອງທ່ຽວຂຶ້ນມາເນາະພີ່ນ້ອງເນາະ ແຕ່ກໍບໍ່ທັນຫຼາຍເນາະ. ຂັບລົງໄປເນາະພີ່ນ້ອງເນາະ ມື້ນີ້ເນາະ ລົງໄປທາງດ້ານຫຼັງເນາະ ແຕ່ວ່າຕັ້ງແຕ່ເຊົ້າທີ່ວ່າເຮົາມາກໍບໍ່ທັນມີນັກທ່ອງທ່ຽວເນາະ ແຕ່ວ່າປັດຈຸບັນນີ້ກໍເລີ່ມມີທັງນັກທ່ອງທ່ຽວເພິ່ນມາທ່ຽວຊົມແລ້ວເນາະພີ່ນ້ອງເນາະ. ນີ້ກໍເປັນຮ້ານອາຫານເນາະພີ່ນ້ອງເນາະ. ກັບລົງໄປແລ້ວເນາະພີ່ນ້ອງເນາະ. ຕົວນີ້ແມ່ນຂາກັບເດີພີ່ນ້ອງເດີ ເຮົາຊິກັບແລ້ວເນາະ. ແຕ່ວ່າຂາກັບກໍເລີ່ມມີທັງນັກທ່ອງທ່ຽວເພິ່ນທະຍອຍມາເນາະ ພີ່ນ້ອງເນາະ. ບັນຍາກາດຕອນສວຍເນາະພີ່ນ້ອງເນາະ ເວລາປະມານ 9 ໂມງເນາະ. ຕົວນີ້ແມ່ນແມ່ນ້ຳຂອງເນາະ ລະຫວ່າງເມືອງໂພນທອງ ເຊື່ອມຕໍ່ກັບນະຄອນປາກເຊເນາະພີ່ນ້ອງເນາະ. ຖືວ່າເປັນສະຖານທີ່ທີ່ວິວທີ່ງາມເລີຍເນາະພີ່ນ້ອງເນາະ. ນີ້ສວນ ນີ້ກໍເປັນທັງພະພຸດທະຮູບເນາະ ອົງໃຫຍ່. ບັນຍາກາດຝົນກຳລັງຊິຕົກເນາະພີ່ນ້ອງເນາະ ນີ້ ຝົນກຳລັງຊິຕົກເນາະ ເປັນສີຄຶ້ມໆໜ້ອຍໜຶ່ງ. ຈົບລົງໄປແລ້ວເນາະພີ່ນ້ອງເນາະ ສູ່ບັນໄດທີ່ສັ້ນເນາະພີ່ນ້ອງເນາະ. ຈົນໄດ້ນັ່ງພັກຜ່ອນເນາະ ຂຶ້ນມາແຮ່ງພັກສາມເທື່ອ ພັກຄູ່ພັກຫັ້ນແຫຼະ. ບັດຍ່າງລົງ ໃຄແນ່ຍ່າງລົງ ເດັກນ້ອຍມາມື້ເຊົ້າ ເພິ່ນແລ່ນຢູ່ອັນນັ້ນເດ້ ດົງ ເຈັບເຕີບເດ້ ສະດຸດຫຳມາ ເຂົາມາເອງ ເຂົາສາມສີ່ຄົນ ເຈັບ ເຂົາວ່າຈະງານມາ ເພິ່ນແລ່ນຕອນລົງ ອັນນີ້ຫົວສ່ວນບ່ອນພາກລຸ່ມ. ຂາກັບເນາະພີ່ນ້ອງເນາະ ຕອນລົງກໍຊິບໍ່ເມື່ອຍປານໃດ. ເມື່ອຍເດ້ເນາະ ສາມພັກ ຜູ້ໜຸ່ມກໍຍັງເມື່ອຍ. ຍັງອີກພາກເທິງເລີຍ ພາກຍາວເລີຍບັດນີ້ ຢູ່ເທິງບໍ່ສັ້ນປານໃດ. ເຫຼືອໄກກວ່ານີ້ບໍ່ຄະ? ກໍບໍ່ໄກປານໃດ ແຕ່ວ່າມັນແບບເນີນໆໄປ ມັນບໍ່ສັ້ນຄືຈັ່ງຊີ້. ຢູ່ເທິງພຸ້ນວິວງາມ ຢູ່ນີ້ວິວບໍ່ງາມ ບໍ່ມີ ແຕ່ວ່າມັນບໍ່ສັ້ນດອກ ມັນຂຶ້ນໄປ ກຳລັງລົງມາ ພັກຜ່ອນຄືກັນໄດ້ສາມເທື່ອເພື່ອຮອດ. ມາແຕ່ພຸ້ນບໍ່ນີ້ແມ່? ມາແຕ່ທາງຝັ່ງນັ້ນບໍ່? ອໍ ຢູ່ທາງອີສານເຮົາບໍ່? ໂອ້ ຢູ່ອຸບົນ. ຂ້ອຍບໍ່? ຂ້ອຍຢູ່ໂພນທອງ ບ້ານແມ່ເຖົ້າຢູ່ໂພນທອງ ຢູ່ໃກ້ໆກັນນີ້ແຫຼະ. ແຕ່ວ່າມາສົ່ງເພິ່ນນີ້ ໄດ້ມາແວ່ຫຼິ້ນ ຂ້ອຍຢູ່ທາງພຸ້ນ ລັດຕະນະສົມບູນ ແລ້ວກໍຢູ່ແຂວງດຽວກັນນີ້ແຫຼະ ແຕ່ເມືອງເພິ່ນມາຢາມ ເພິ່ນມາສົ່ງ ບໍ່ໄດ້ມາແວ່ຫຼິ້ນ ບໍ່ໄດ້ມາເຫິງເລີຍ. ເຈົ້າ ເຈົ້າ. ພີ່ນ້ອງທາງຝັ່ງໄທເນາະ ພີ່ນ້ອງເນາະ ເພິ່ນມາທ່ອງທ່ຽວວັດພູສະເດົາເຮົາເນາະ.